ທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ເຮົາກຳລັງວາງກັບດັກຕາມລຳທານເນາະ, ເພາະວ່າລະດູແລ້ງ ຫຼືວ່າລະດູແບບແຫ້ງແລ້ງແບບນີ້ນະ ມັນຈະລົງມາກິນນ້ຳທຸກຄົນ. ພໍເວລາເຮົາໄປດັກໄວ້ຕາມນ້ຳຫ້ວຍ ແລ້ວກໍເວລາມັນລົງມາກິນນ້ຳເນາະ ນົກມັນຊິມາກິນເຫຍື່ອຂອງເຮົາທຸກຄົນ. ຕອນນີ້ເຮົາວາງກັບດັກ ເຮົາວາງມາຫຼາຍຈຸດແລ້ວເນາະ, ແຕ່ວ່າເຮົາຊິມາເປີດຄລິບໃນນີ້. ມາ ຕາກ້ອງມື້ນີ້ເປັນສາວຄູ່ເດີ. ມາ ດຽວມື້ອື່ນເພິ່ນຊິກັບບ້ານແລ້ວເນາະ, ມື້ນີ້ຫາອາຫານໃຫ້ເພິ່ນກິນ. ນີ້ ປະໄວ້ປະມານ 10-20 ນາທີ ມັນກໍມາຖືກແລ້ວ. ໄປ ສາວຄູ່ ທາງພີ້ ພີ້ ພີ້ ໄປ ໄປ ໄປ. ໂອ້ ຜັກກູດ ຜັກກູດດິບ ມັກກິນດິບສຸດ. ດຽວເກັບຜັກກູດກ່ອນ. ໃສ່ໄຂ່ໃສ່ໄປ ເອີ ໃສ່ຕາມນີ້ແຫຼະ. ເຮົາຊິວາງຕາມນ້ຳຫ້ວຍໄປທຸກຄົນ. ນີ້ ຄົນເຮົາຊິວາງຢູ່ທີ່ຈຸດໜຶ່ງ. ສາວຄູ່ ປ່ຽນຕາກ້ອງດູ. ໄດ້ ປ່ຽນຕາກ້ອງດູ. ອັນນີ້ຕາກ້ອງນ້ອຍເຮົາບໍ່ຢູ່ເນາະ ກໍເລີຍວ່າເອົານ້ອງຊາຍຂອງລາວມາແທນອີກທີໜຶ່ງ ຖືວ່າບໍ່ໄວ້ໃຈປານໃດ. ຕອນນີ້ປ່ຽນສາວຄູ່ ເຮົາຊິວາງໄປແຕ່ລະຈຸດແຕ່ລະຈຸດເນາະ ຕາມນ້ຳຫ້ວຍນີ້ແຫຼະ ແລ້ວກໍນົກມັນຊິລົງມາກິນຕອນແລງໆແບບນີ້. ນີ້ປະມານນີ້ທຸກຄົນ. ແລ້ວກໍເຫຍື່ອ ສຳລັບເຫຍື່ອເນາະທຸກຄົນ. ນີ້ ເອົາໂຕນີ້ໃສ່ ມັນຄືໂຕຕັກກະແຕນ. ນີ້ ເຮົາວາງມາຫຼາຍຈຸດແລ້ວ ອັນນີ້ຍັງເຫຼືອປະມານສີ່ຫ້າຫຼັງ ຊິໝົດແລ້ວ. ມາພີ້ຕາກ້ອງ. ນີ້ເນາະທຸກຄົນ ເວລານົກມັນມາເຫັນມັນຊິມາກິນ. ນີ້ ປະມານນີ້ຕາກ້ອງ. ນີ້ເນາະ ແບບນີ້. ນີ້ຄືວິທີໃສ່ກັບດັກຂອງ ໜ້າຫຼາຍໆຊົນເຜົ່າຄົນດອຍເນາະ ເຂົາເອີ້ນວ່າລອງເດີ ໂຕນີ້ເດີ ກັບດັກລອງ ລອງໃສ່ນົກເນາະ. ແຕ່ລະທ້ອງຖິ່ນເອີ້ນບໍ່ຄືກັນ. ບໍ່ຕ້ອງໃສ່ແໜ້ນຫຼາຍ ແໜ້ນຫຼາຍມັນຊິບໍ່ລັດເນາະ ເວລາອັນໂຕນົກມາກັດເນາະ. ເພາະສະນັ້ນໃສ່ທຳມະດາ ທຳມະດາເອົາທຸກຄົນ ບໍ່ຕ້ອງໃຫ້ມັນແໜ້ນຫຼາຍ. ນີ້ທຸກຄົນ ດຽວມັນເຫັນເຫຍື່ອເນາະ ມັນຊິມາກິນ. ພີ້ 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 ກໍຮຽບຮ້ອຍ ອັດເຂົ້າເລີຍ. ໄປຕໍ່ໄປ ໃສ່ລະ ລອງເອົາ. ຍັງອີກສີ່ຫຼັງເນາະ ຕ້ອງວາງໃຫ້ມັນໝົດ. ໂອ້ຍ ເຈີຕາກ້ອງມາເດີ. ນີ້ແຫຼະ ຫຼັງຈາກທີ່ເຮົາຕີເຂົ້າຕີນ້ຳ ກ່ຽວເຂົ້າກ່ຽວນ້ຳແລ້ວເນາະ ວິຖີຊີວິດຂອງຄົນຢູ່ອັນຊົນນະບົດກໍປະມານນີ້ແຫຼະ ຫາຢູ່ຫາກິນແບບນີ້ເນາະ ຫາຢູ່ຫາກິນ ຕອນແລງກໍກັບໄປເຮືອນນອນພັກຜ່ອນ ແລ້ວກໍຕື່ນມາກໍໄປຫາກິນ ປະມານນີ້ທຸກຄົນ. ໃກ້ຊິຮອດຍາມນົກລົງມາກິນນ້ຳແລ້ວທຸກຄົນ ຕ້ອງແຂ່ງກັບເວລາ. ນີ້ເນາະ ເຫຍື່ອຂອງມັນ. ຮ້ອນບໍ່ສາວກູ? ຮະ? ຮ້ອນ. ໂອ້ ດຽວມື້ອື່ນຊິໄດ້ກັບບ້ານແລ້ວ. ເໝືອນເດີມທຸກຄັ້ງເນາະ ເໝືອນເດີມທຸກຄັ້ງທີ່ເຮົາໃຊ້ເນາະ ແຕ່ລະຫຼັງມັນຕ້ອງເຮັດຄືກັນໝົດ. ນີ້ແຫຼະ ເຊື່ອວ່າຄົນເບິ່ງນີ້ໜ້າຈະຜ່ານຊີວິດແບບນີ້ມາຫຼາຍຄົນແລ້ວແຫຼະ. ນີ້ກໍດອກປີກໄກ່ ຕັດເລີຍ. ໂອ້ຍ ມັນຫຼົ່ນ ເຫຍື່ອຫຼົ່ນ ໃສ່ແລ້ວ ໃສ່ແລ້ວ. ນີ້ຈະເປັນຫຼັງສຸດທ້າຍທີ່ເຮົາຈະໃສ່ ແລ້ວກໍສາວຄູຊິລອງເບິ່ງທຸກຄົນ. ບໍ່ດີເດ້ຜູ້ຍິງໃສ່. ໂອ້ຍ ຢ່າວ່າເດີ ໃສ່ນີ້ມັນ. ເຮັດດີໆ. ເອີຍ ເອີຍ ໃສ່ ຢຽບດີໆ ຫັ້ນນະ. ເອົ້າ ໃສ່ ອັນນີ້ມັນຄືວ່າຈະ ປະມານນັ້ນແຫຼະ. ໄດ້ແລ້ວ. ໂອເຄ ໄດ້ລະ ໄດ້ລະ. ບໍ່ຕ້ອງເຮັດແໜ້ນຫຼາຍເນີ ເວລາມັນມາກິນ ມັນຊິບໍ່ລັນ. ທຳມະດາ ທຳມະດາ. ຮະ ເຮັດດຽວຊິແມ່ນ ໃສ່ແໜ້ນໆ ໜຶ່ງກໍໄດ້ ພໍມັນລັນ. ໄດ້ແລ້ວ. ສຽບໃສ່ ຄ່ອຍໆ. ນີ້ ໄອ້ຢາ ເປັນນີ້ຫວ່າ. ເປັນ. ໄປ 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 ມາເອົາເຫຍື່ອມາໃຫ້ອ້າຍ. ຫຼັງສຸດທ້າຍທຸກຄົນ ໄປ ແລ້ວເຮົາຈະໃຊ້ເວລາປະມານ 2 ຊົ່ວໂມງ ຫຼືວ່າ 1 ຊົ່ວໂມງ ແລ້ວແຕ່ເນາະ ຊິກັບມາເບິ່ງອີກທີໜຶ່ງ. ເອົາລະທຸກຄົນ ຫຼັງຈາກທີ່ເຮົາໃຊ້ເວລາປະມານຈັກຊົ່ວໂມງ ສາວຄູ? ປະມານ 2 ຊົ່ວໂມງເນາະ ເຮົາຊິກັບໄປມາເບິ່ງທຸກຄົນ ມາເບິ່ງລອງ ຫຼືວ່າກັບດັກຂອງເຮົາ. ນີ້ບັນຍາກາດຍາມແລງ. ໂອ້ຍ ຕອນນີ້ເຮົາເກັບຜັກກູດໄປອັນນັ້ນກິນ. ຖືກຕົວໜຶ່ງ. ນີ້ ນົກຫຍັງ ນົກຫຍັງເບິ່ງ. ໂອ້ ດຽວຊິຕິດລິຂະສິດ ຕິດເລື່ອງ. ນົກຄວກ ນົກຄວກ ມາ ເອົາມາ ມານີ້ທຸກຄົນ ເອົາອອກມາ. ເຮົາຊິກັບໄປແລ້ວ ກູໄປພ້ອມເລີຍ ກູໄປພ້ອມເລີຍ. ໂອ້ ນີ້ທຸກຄົນ ເຮົາຊິກັບໄປ ຊິໄດ້ຈັກໂຕ ຊິໄດ້ຈັກໂຕ. ໂອ້ ໂຕນີ້ບໍ່ໄດ້ ໂຕນີ້ບໍ່ຖືກທຸກຄົນ ບໍ່ຖືກ. ນີ້ ຄືກັນ ນີ້ເວລາທາງນີ້ເອົາ ນີ້ ມັນຊິລັນຄໍແບບນີ້ເນາະ ເອົາໄປ. ບໍ່ຖືກຊະ ໄດ້ແຕ່ໂຕດຽວຊະບໍ? ສອງໂຕແລ້ວເດ້ ໂຕກັບໂຕທຳອິດ. ນີ້ທຸກຄົນ ໄປ ເຮັດເມນູຫຍັງກິນ? ໄປຍ່າງກິນລະ ຫຼືວ່າໄປໝົກກິນ? ນີ້ທຸກຄົນ ເຫັນງົວເຫັນຄວາຍຊາວບ້ານ. ໂອ້ ນີ້ ພີ່ໆ ກໍຖືກຕົວໜຶ່ງທຸກຄົນ ນີ້ ຕົວໜຶ່ງ. ຕົວຫຍັງ? ນີ້ ນົກຄວກ ນົກຫົວຈຸກສີເຫຼືອງ. ໂອ້ ບາດໝົດ ສຽບໃສ່ໄມ້ ໄດ້ສາມໂຕແລ້ວ. ນີ້ ປະມານນີ້ທຸກຄົນ. ບັດກັບມາແລ້ວ ບັດກັບມາແລ້ວຈຶ່ງຊິມາເອົາທຸກຄົນ ໄວ້ກ່ອນ. ໄປຊະ. ໂອ້ ຢູ່ທີ່ວ່າຖືກຕົວໜຶ່ງທຸກຄົນ. ໂອ້ ນົກ ອັນນີ້ນົກຫຍັງ? ນີ້ທຸກຄົນ ຕາກ້ອງ ນີ້ເນາະ ຫົວແດງ ຫົວແດງ. ນົກ ເຂົາເອີ້ນນົກຫຍັງຮູ້? ບໍ່ແມ່ນນົກຕັງລໍ ແຕ່ວ່ານົກຫຍັງບໍ່ຮູ້. ນົກຂຽວຕິ? ນົກຂຽວ. ນີ້ຄົນ ໂອ້ຍ ຕາຍໝົດ ບໍ່ມີໂຕເປັນຈັກໂຕເນາະ ໃຊ້ເວລາດົນໂພດ ຫາຍໃຈບໍ່ອອກ. ໂຕນີ້ຈັບເອົາ. ຕອນນີ້ເຮົາກຳລັງຈະກັບໄປຖຽງນາທຸກຄົນ ເຮົາໃສ່ໄປປະມານ32 ຫຼັງເນາະ ໄດ້ແຕ່ຈັກໂຕສາວຄູ? ສີ່ ຫ້າ ຫ້າໂຕ ຫ້າໂຕ ນີ້ຫ້າໂຕເນາະ ເຮົາຊິໄປເຮັດເມນູຫຍັງກິນບໍ່ຈັກເນາະ ກັບໄປຖຽງນາກ່ອນ ຄືການຫາຢູ່ຫາກິນແບບນີ້ ຢາກໃຫ້ເບິ່ງວ່າເປັນວິຖີຊີວິດຫຼາຍກວ່າເຮົາຊິແບບເປັນກັນເລື່ອງແບບທາລຸນສັດບໍ່ເນາະ ເພາະວ່າເຮົາກໍບໍ່ມີທາງເລືອກຫຼາຍເດ້ທຸກຄົນ ຢູ່ບ້ານນອກບ້ານນານີ້ ຕ້ອງຫາກິນແບບນີ້ແຫຼະເນາະ ຜູ້ໃດໂລກສວຍກໍ ອັນນັ້ນເນາະ ເລື່ອນຜ່ານໄດ້ເດີທຸກຄົນເດີ ອັນນີ້ຢາກໃຫ້ເບິ່ງວ່າເປັນວິຖີຊີວິດຫຼາຍກວ່າເນາະ ທາງນີ້ ທາງນີ້ ເຮີ້ຍ ເຮີ້ຍ ໂອ້ ທ້ອງຟ້າສວຍງາມຊະ ສຸດຍອດ ໄປກິນເຂົ້າທ່ຽງທຸກຄົນ ເຮົາ ມື້ນີ້ແມ່ນປູກອັນຜັກທຽມນະ ມາປູກຜັກທຽມ ແລ້ວກໍອັນນີ້ເປັນເວລາວ່າງຕອນນີ້ເນາະ ຫຼັງຈາກທີ່ເມື່ອຍໆ ແລ້ວກໍມາຫາກິນແບບນີ້ແຫຼະ ໃຊ້ເວລາໄປ 2-3 ຊົ່ວໂມງ ໄດ້ນົກຫ້າຕົວ. ເອີ ຕອນນີ້ເຮັດຫຍັງສາວຄູ? ກຳລັງຫຼົກ ກຳລັງຫຼົກໂຄນ ໂອ້ ຕາກແດດໝົດມື້ ນີ້ ໄດ້ສີ່ຫ້າຕົວທຸກຄົນ ສີ່ຫ້າຕົວ ສີ່ຫ້າຕົວ ຄືວ່າຂາວຂຶ້ນເວີຍ ຕາກແດດຫຼາຍຂາວຂຶ້ນ ຕາກແດດແລ້ວຂາວຕິ ໂອ້ ເອົາຫຼົກ ຫຼົກແລ້ວກໍ ຫຼົກເອົາແຕ່ຖອນຂົນແຕ່ຕົວນີ້ຍາວໆ ແລ້ວກໍໄປເຜົາ ທຸກຄົນ ສີຂຽວສີ ຟັກໃສ່ອັນມະຂາມປ້ອມ ໂອ້ຍ ມະຂາມປ້ອມ ແມ່ນແຫຼະ ມະຂາມປ້ອມ ຕົ້ນມະຂາມປ້ອມນະ ສຸດຍອດເລີຍ ມະຂາມປ້ອມ ມັນເຮັດໃຫ້ເນື້ອຂອງມັນແບບແຂງຂຶ້ນນະ. ເອົາແຕ່ຕົວແຂງອອກ ຊິຫຍາບປຶ້ໆເນາະ ເຮົາຊິຍ່າງກິນທຸກຄົນ ຍ່າງກິນເນາະ ນີ້ບໍ່ໄດ້ກິນປີ້ງຍ່າງນົກດົນແລ້ວແມ່ນບໍ່ ສາວຄູບອກ ແລ້ວກໍແມ່ກໍຢາກກິນນຳ ມື້ອື່ນຄ່ອຍຫາເນາະ ພรุ่ງນີ້ຈະກັບບ້ານແລ້ວ ຊິໄປຕອນນີ້ແຫຼະ ໄປເຜົາ. ເຮັດຫຍັງສາວຄູຕອນນີ້? ກຳລັງຊິປີ້ງ ປີ້ງນົກ ປີ້ງຍ່າງນົກເດີທຸກຄົນເດີ ນີ້ເດີ ເຮີ້ ສະຫຼຸບອັນນັ້ນມັນດອກໜຶ່ງຊະ ໃສ່ແລ້ວກໍ ອາຊີບນຳກໍ ຢູ່ຊິເຄັມແຫຼະ ບໍ່ມີເຄັມ ໃສ່ປົນໆກັນ. ປີ້ງຍ່າງນົກເດີທຸກຄົນເດີ ທຳອິດວ່າເຮົາຊິເຮັດອັນ ຊິເອົາສອງອັນ ຊິເຮັດລາມ ແຕ່ວ່າບໍ່ ໃສ່ບ່ອນດຽວກັນໝົດ ເອົາຕົວນ້ອຍ ຕົວນ້ອຍໃສ່ກ່ອນ ທຳອິດວ່າເຮົາຊິເຮັດບາງລາມເນາະ ແຕ່ວ່າບໍ່ ຍ່າງເອົາ ເອົາໃຈສາວຄູ ສາວຄູມັກກິນຍ່າງ ມີເຫດຜົນບໍ່? ມີຕິ ຢາກກິນແຫ້ງໆ ຢາກກິນແຫ້ງໆ ເໝືອນເດີມ 30 ນາທີກໍສຸກ ມື້ສຸດທ້າຍທຸກຄົນ ມື້ສຸດທ້າຍ ພรุ่ງນີ້ສາວຄູກໍຈະກັບບ້ານ ໄກບໍ່? ປະມານຈັກກິໂລວະ? 100 ກວ່າເນາະ ຊິເອົາຫຍັງມັດຫວານ? 130 ເອົາອັນນັ້ນ ເອົາໄມ້ອັນນັ້ນຂັ້ນເນາະ ໂອເຄ. ຄົນ ຫຼັງຈາກທີ່ໃຊ້ເວລາໄປ 30 ນາທີຄັບ. ນີ້ ປີ້ງຍ່າງນົກຂອງເຮົາສຸກແລ້ວ. ອູ້ ຈົນໄໝ້ແລ້ວ. ມາ ເຂົ້າຄົວມາພີ້ມາ. ເປັນຈັ່ງໃດ ລອງຊີມເບິ່ງດູ. ໄໝ້. ໂອ້ຍ ໄດ້ຍິນສຽງປືນ. ຊີມແມ່ ຊີມແມ່. ເອົາ ຊີມ. ຮ້ອນ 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 ຮ້ອນ. ມາທາງພີ້ ມາທາງພີ້. ກິນມາ ຊີມຄຳໜຶ່ງ. ໂອ້ ຈ້ຳເກືອ ຈ້ຳແຈ່ວກິນ. ຫອມ. ສຸດຍອດ ຫອມ. ນີ້ ບັນຍາກາດກິນເຂົ້າຢູ່ນາພີ່ນ້ອງເອີຍ. ນີ້ ກິນເຂົ້າກັບອາຫານບ້ານໆຂອງເຮົາ. ນີ້ ມື້ນີ້ສາວຄູມີສວດເດ້ເນາະ. ຮະ? ມື້ນີ້ມີສວດເດ້ເນາະ. ສວດ ມີຊວນໄປຫາກິນ ຊວນ. ອັນນີ້ແມ່ນຫຍັງສາວຄູ? ລອງພຣີເຊັນດູ. ອັນໃດ? ນີ້ແມ່ນຫຍັງ? ແຈ່ວ ແຈ່ວ ແລ້ວກໍມີເຂົ້າໜຽວ ເຂົ້າໜຽວ ກຸດ ກຸດນ້ຳ. ນີ້ທຸກຄົນ ເອົາ ກິນ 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 ກິນ. ເຊື່ອ ຈ້າ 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 ເຊື່ອ ຈ້າ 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 ເຊື່ອ ຈ້າ. ໃສ່ອັນນີ້ ນອກກໍນອກໄວ້ອັນນີ້ລະ. ໃຫ້ໝາກມ່ວງອະ ກະນອນໂລດນະ ກະນອນ. ຕອນນີ້ເຮົາຈະກັບບ້ານກັນທຸກຄົນ. ປະມານຈັກໂມງແລ້ວສາວຄູ? ນີ້ເນາະ ທ້ອງຟ້າສວຍງາມອີ່ຫຼີ. ຮະ? 4 ໂມງປາຍ 4 ໂມງແລງເນາະ. ແມ່ເອື້ອຍກໍເອົາອັນແມ່ນຫຍັງບອນໄປເກືອອາຫານ ໃຫ້ອາຫານໝູ ແລ້ວກໍກະເປົາສວຍໆ ເປັນກະເປົາອາຄ່າທຸກຄົນ. ຕາມທົ່ງໄຮ່ທົ່ງນາ. ເປັນຈັ່ງໃດ? ເປັນຈັ່ງໃດຄລິບສຸດທ້າຍທີ່ຈະຢູ່ນຳກັນພີ້? ຮະ? ຈະຢູ່ທີ່ເມືອງ ຄລິບສຸດທ້າຍ. ຮະ? ບໍ່ບອກບໍ່ລາເປັນຫຍັງເລີຍຫວາ? ກັບບ້ານພຸ້ນ. ກັບມື້ໃດ? ມື້ອື່ນ. ມື້ອື່ນ. ກັບເອງຫວາ? ໃຫ້ອ້າຍໄປສົ່ງ. ບໍ່ໄປສົ່ງດູ. ໄປ. ບໍ່ໄປສົ່ງດູ. ໄປ. ຍ່າງກັບ. ຍ່າງກັບ 130 ກິໂລ. ຈັກມື້ຫວາ? ສອງມື້ຕິ. ສາມມື້. ໂອ້ ເຂົ້າຫວ່ານຜັກກາດແລ້ວ. ເຂົ້າຫວ່ານຜັກກາດ. ເຂົ້າຫວ່ານຜັກກາດແລ້ວ. ບໍ່ໄດ້ ໄດ້ ຂຶ້ນໄປຕາມຄັນນາ. ນີ້ຕາມອັນ ຫຼັງຈາກທີ່ເຂົາເອົາເຂົ້າເອົານ້ຳອອກແລ້ວເນາະ ຊາວບ້ານເຂົາຈະເອົາຜັກກາດ ຈະເອົາຜັກຫອມອີ່ຫຍັງ ຜັກທຽມອີ່ຫຍັງມາປູກແບບນີ້ແຫຼະ ຢ່າງທີ່ເຮົາບອກເມື່ອກີ້ເນາະ ເຮົາກໍມາປູກແຖວນັ້ນ. ນີ້ ອັນນີ້ຜັກບົ່ວ ເຂົາມາປູກແຕ່ເຊົ້າ ອອກໄວ. ເທີ ຈະອັດແບງອາເປີ ເອົາປັງກະດຸງເທີ ແອນໜ້ອຍເທີ ເຈີ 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 ອາ ຈັງກະ ນ້ອງເງຍ ຢ່າເບິ່ງໜ້າກັນເລີຍ. ຕອນນີ້ເຮົາກຳລັງຈະຍ່າງກັບບ້ານກັນທຸກຄົນ ແລ້ວກໍໜ້າຈະເປັນຄລິບສຸດທ້າຍທີ່ເຮົາຈະຖ່າຍກັນຢູ່ນີ້ສຳລັບອາທິດນີ້ເນາະ. ແມ່ນ ເພາະວ່າດຽວມື້ອື່ນຕອນເຊົ້າເຮົາຈະໄດ້ໄປສົ່ງສາວຄູ ຕອນມານີ້ນ້ອງຊາຍໄປຮັບແມ່ນບໍ່? ແມ່ນ. ຫາກບໍ່ທັນແລ້ວກໍນ້ອງຊາຍໄປຮັບ ແລ້ວກະມາຢູ່ພີ້ ມາແຕ່ວັນສຸກ ມື້ອື່ນວັນອັງຄານ ຈັກມື້ວະ? ຫ້າມື້ແລ້ວ. ສີ່ຫ້າມື້ ເພາະວ່າພໍດີມື້ອື່ນກໍເປັນວັນຊາດ ວັນຊາດຂອງລາວເນາະ ກໍເລີຍວ່າເຂົາຈະພັກ ສະພັກ ບົດມີສອນ ວັນຊາດ ວັນທີ 2 ທັນວາ ເປັນວັນແຫ່ງຊາດ ບໍ່ແມ່ນວັນແຫ່ງຊາດ ວັນຊາດລາວເນາະ. ວັນຊາດລາວ ວັນປົດປ່ອຍສັດ. ວັນຊາດລາວກໍຄືວັນປົດປ່ອຍເນາະ ວັນປົດປ່ອຍ ຫຼືວ່າວັນສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ ຄ.ສ. 1975 ມາຮອດປີ 2020 ນີ້ ຈັກປີວະ? 40 ປາຍເທົ່າໃດ? 45. 45 ປີທຸກຄົນ. 45 ຫຼືວ່າ 46 ອະ? 45 ຫຼືວ່າ 46 ນີ້ ຄົບຮອບ ບໍ່ຈື່ເລີຍ. ວັນທີ່ ວັນສ້າງຕັ້ງປະເທດລາວເນາະ ຄືເມື່ອກ່ອນນີ້ ຢ່າງທີ່ບອກໄປຫຼາຍໆຄລິບເນາະ ເມື່ອກ່ອນນີ້ ລາວເຮົານີ້ປົກຄອງດ້ວຍລະບອບລາຊາທິປະໄຕ ກໍຄືລາຊະອານາຈັກລາວເນາະ ແຕ່ວ່າມາຮອດວັນທີ 2 ທັນວາ ປີ ຄ.ສ. 1975 ແລ້ວກໍປ່ຽນເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວເນາະ ຈົນເຖິງທຸກວັນນີ້ທຸກຄົນ. ໂອເຄ ອັນນີ້ນີ້ໄປ ເຮົາມາຖ່າຍຄລິບບ້ານໆ ໄປໂຍງເລື່ອງອັນນັ້ນໄດ້ຈັ່ງໃດ? ກໍວ່າ ຍ້ອນວ່າເຮົາເວົ້າເຖິງ ເວົ້າເຖິງວັນພັກ ວັນພັກຂອງສາວຄູເນາະ ວັນຊາດ. ໂອເຄ ເປັນຄລິບບ້ານໆທຸກຄົນ ຖ້າຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງ ອາຄາຍາມີ ອາຄາຍາມີ ຮະ ເວົ້າຄືນເທື່ອໜຶ່ງ ອາຄາຍາມີ ອາຄາຍາມີ ຕາມໜ້າຈໍທຸກຄົນ ແລ້ວເຈີກັນໃໝ່ໃນຄລິບໜ້າ ສະບາຍດີ.